ມື້ນີ້ມາເບິ່ງພາບບັນຍາກາດອັນນັ້ນພີ່ນ້ອງ ແກ້ງຢູ່ທີ່ວັດແຮ່ເນາະພີ່ນ້ອງ. ເຫັນແກ້ງແລ້ວຄິດເຫັນຄາວຍັງນ້ອຍພີ່ນ້ອງ ຕອນສະໄໝຮຽນຢູ່ທີ່ໂຮງຮຽນບ້ານແຮ່ເຮົາ ອາດຈະມີຫຼາຍໝູ່ບ້ານເນາະ ເປັນບ້ານແຮ່ ບ້ານໂພຕາກ ບ້ານຊົງ ບ້ານນາຈຽງ ແລ້ວກະບ້ານນາກອກ ເພິ່ນຂ້າມມາຮຽນແລ້ວ ທາງນີ້ຂ້າມເຮືອມາ ໄດ້ມາຂີ່ເຮືອມາ ຂ້າມມາແຕ່ຝັ່ງນັ້ນມາຫາຝັ່ງນີ້ ໄດ້ມາຮຽນທີ່ບ້ານແຮ່ໄວ້ຊະ. ພາທີ່ຂີ່ມັນກໍມ່ວນພີ່ນ້ອງເອີຍ ຍາມເລີກເບິດຊົ່ວໂມງຮຽນພັກຜ່ອນ ພາກັນຫຼັ່ງລົງມາແກ້ງ ໄດ້ມາຫາກິນນ້ຳ ນ້ຳເຊມັນກໍຊິໃສສະອາດກວ່ານີ້ອີກ ມັນກໍຊິບໍ່ເປັນສານພິດສານຫຍັງ. ແລ້ວກະວັນເສົາວັນອາທິດກໍພາກັນມາເດີພີ່ນ້ອງ ພາກັນມາ ອັນນັ້ນ ເອົາເຄື່ອງ ເອົາຊຸດນັກຮຽນ ເຄື່ອງຂອງພໍ່ແມ່ ແລ້ວເອົາມາຊັກຢູ່ທີ່ແກ້ງນີ້ລະ. ພາທີ່ກີ້ແຟັບກໍຊິມີຢູ່ ແຕ່ວ່າເພິ່ນບໍ່ມັກໃຊ້ເນາະ ເພິ່ນອາໄສເອົາໄວ້ອັນນີ້ ເອົາໄວ້ໃບໄຂ່ ແລ້ວເອົາມາຍ່ອງໆ ເປັນແຟັບໆ ແລ້ວກໍມາຊັກ ແລ້ວຕົບໃສ່ກັບຫີນນີ້ແຫຼະ ກະດານຫີນ. ແລ້ວກະພາກັນງົມຫອຍພີ່ນ້ອງ ງົມຫອຍງົມກີ້ ຈັກຜູ້ຍິງຈັກຜູ້ບ່າວແຫຼະມາຫຼິ້ນນີ້ ມາຫາງົມຫອຍງົມກີ້. ທາງຝັ່ງນັ້ນກໍປູກບັກແຕງ ແຕງໂມໄວ້ຊະ. ດຽວກໍມີຄົນຫາປາຫຼາຍ ພາທີ່ກີ້ມ່ວນ ແຕ່ວ່າມີຄົນງົມຫອຍຕຶກຫອກຕຶກແຫ ກາງມອງມັນມາ ດຽວນີ້ມັນກໍພັດທະນາໄປຫຼາຍພີ່ນ້ອງ ຄົນຫາປາກໍບໍ່ຄ່ອຍມີ ເສັ້ນທາງມັນກໍເຮັດກັນເຈື່ອນໃສ່ ເຫຼືອໄວ້ແຕ່ສ່ຳນີ້ແຫຼະພີ່ນ້ອງ ແກ້ງທີ່ວ່າເປັນພາບທຳມະຊາດຂອງຊາວບ້ານແຮ່ເຮົາ ພໍໄດ້ວ່າໄວ້ແຍງເບິ່ງໄວ້ຊະ. ຊິເວົ້າມາກໍຄິດເຫັນຄາວອະດີດເນາະພີ່ນ້ອງເນາະ ເພາະວ່າຜ່ານມາຫຼາຍລຸ້ນຫຼາຍຍຸກຫຼາຍສະໄໝ ກະເກັບເອົາພາບເກົ່າໆມາເລົ່າສູ່ກັນຟັງພີ່ນ້ອງເອີຍ ພາບທີ່ບ້ານເກີດເມືອງນອນຂອງເຮົາ ທີ່ວ່າບໍ່ໄດ້ເຮັດມາຫຼາຍປີແລ້ວ.